ໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ເປີດບ້ານດຳເນີນຊີວິດການເມືອງທ້າຍສະໄໝຄັ້ງທີ 10 ວັນທີ 25 ເມສາ 2025 ນີ້ ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ, ທາງໜ່ວຍພັກສະຫະພັນແມ່ຍິງແຂວງຜົ້ງສາລີ ໄດ້ຈັດໃຫ້ມີກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຄັ້ງທີ 10 ຂອງໜ່ວຍພັກສະຫະພັນແມ່ຍິງແຂວງຂຶ້ນຢ່າງເປັນທາງການ. ໂດຍພາຍໃຕ້ການເປັນປະທານຂອງສະຫາຍ ນາງ ຄຳມາລາ ສຸວົງ ເລຂາໜ່ວຍພັກ, ປະທານສະຫະພັນແມ່ຍິງແຂວງ, ມີບັນດາສະຫາຍຄະນະຮັບຜິດຊອບ, ບຸກຄະລາກອນຂັ້ນແຂວງ, ບັນດາສະຫາຍຄະນະພັກ, ສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມ ສະຫາຍ ນາງ ຈັນສະໝອນ ສຸລິວັນ ຮອງເລຂາໜ່ວຍພັກ, ຮອງປະທານສະຫະພັນແມ່ຍິງແຂວງ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກສະຫະພັນແມ່ຍິງແຂວງ, ຊຶ່ງສະຫາຍໄດ້ຍົກໃຫ້ເຫັນດ້ານດີ, ຜົນງານທີ່ຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ແຜນການຈຸດສຸມໃນຕໍ່ໜ້າ. ຊຶ່ງໜ່ວຍພັກສະຫະພັນແມ່ຍິງແຂວງມີຄະນະພັກສາມສະຫາຍ, ຍິງສາມສະຫາຍ, ສະມາຊິກພັກທັງໝົດ 20 ສະຫາຍ, ຊາຍໜຶ່ງສະຫາຍ. ໃນນີ້ມີສະມາຊິກພັກບຳນານສາມສະຫາຍ, ຍົກຍ້າຍໄປຢູ່ຂະແໜງການອື່ນມີສາມສະຫາຍ, ຍົກຍ້າຍມາຈາກໜ່ວຍພັກອື່ນຈຳນວນຫ້າສະຫາຍ, ລາອອກຈາກລັດຖະກອນໜຶ່ງສະຫາຍ, ເສຍຊີວິດໜຶ່ງສະຫາຍ. ປັດຈຸບັນສະມາຊິກພັກມີໜ້າຕົວຈິງ 17 ສະຫາຍ, ຊາຍໜຶ່ງສະຫາຍ. ໃນກອງປະຊຸມ ສະມາຊິກພັກແຕ່ລະສະຫາຍໄດ້ຜ່ານບົດສຳຫຼວດຂອງຕົນເອງ ເພື່ອໃຫ້ໝູ່ຄະນະປະກອບຄຳຄິດຄຳເຫັນ, ຕຳໜິ, ຕິຊົມ, ກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນຢ່າງກົງໄປກົງມາ, ຊອກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງທີ່ເຮັດບໍ່ທັນໄດ້ ເພື່ອຈະປັບປຸງແກ້ໄຂໃນຕໍ່ໜ້າ, ເພື່ອເຮັດວຽກງານໃຫ້ດີຂຶ້ນກວ່າເກົ່າ, ເພື່ອກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ບົນພື້ນຖານຄວາມເປັນເອກະພາບ, ຈິງໃຈ, ຮັກສາໄດ້ຄວາມສາມັກຄີ, ຫຼີກລ່ຽງແນວຄິດອະຄະຕິສ່ວນຕົວ ເພື່ອໃຫ້ໜ່ວຍພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ.